ມື້ນີ້ເຮົາກໍໄດ້ປາມາເນາະ ປານ້ອຍປາໃຫຍ່ກໍຖືວ່າປົນກັນມາເນາະ. ເຮົາກໍຄິດຢາກໝົກແດ່ເນາະ ກໍເລີຍວ່າຊິເຮັດໝົກປາກິນ. ກໍຊິມາຕຳຜັກທຽມ ແລ້ວກໍບັກພິກເນາະ ແລ້ວກໍແປ້ງນົວແດ່ເນາະ. ຫຼັງຈາກທີ່ວ່າຕຳແລ້ວເນາະ ກໍເອົາອອກມາເອືອບໃສ່ກັນເລີຍກັບປາຫັ້ນນະ. ແລ້ວກໍຕາມດ້ວຍນ້ຳປາແດກ. ໝົກປາມື້ນີ້ເຮົາກໍຊິເຮັດແບບງ່າຍໆ ສະບາຍໆ ຕາມສະໄຕຂອງຕົວເອງເນາະ. ແລະ ຫຼັງຈາກທີ່ວ່າເອືອບປຸງແລ້ວເນາະ ກະວ່າມັນນົວດີ ແລ້ວກໍຊິຊອຍເອົາຜັກຊີໄຄລົງໄປເລີຍ ແລ້ວກໍບັກພິກ ຕາມດ້ວຍຜັກຂະແຍງ ແລ້ວກໍຊິຄົນໃຫ້ເຄື່ອງປຸງຕ່າງໆມັນເຂົ້າກັນດີ. ແລະ ຫຼັງຈາກນັ້ນເຮົາຈະນຳເອົາມາໝົກໃສ່ໃບຕອງເລີຍ. ສຳລັບໝົກປາມື້ນີ້ກໍເຮັດນ້ອຍໆ ແຊບໆ ເອົາເນາະທຸກຄົນເນາະ. ເອົາແຕ່ວ່າຊ່ຳກິນແລ້ວກໍຄິດຮອດຫັ້ນນະທຸກຄົນ. ເອົາ ບາດນີ້ເຮົາກໍຊິມາເລີ່ມຫໍ່ໝົກກັນເລີຍເນາະທຸກຄົນເນາະ. ສຳລັບການເຮັດໝົກປາເນາະ ເຮົາຈະນຳເອົາໄປໜຶ້ງ ຫຼືວ່າເອົາໄປປີ້ງກໍໄດ້ເນາະທຸກຄົນເນາະ. ແຕ່ວ່າມື້ນີ້ເຮົາຈະບໍ່ໜຶ້ງເນາະ ເຮົາຈະນຳໄປປີ້ງໃສ່ໄຟອ່ອນໆ. ການປີ້ງເຮົາຈະໃຊ້ເວລາດົນແດ່ເດີທຸກຄົນ ເພາະວ່າເຮົາປີ້ງໃສ່ໄຟອ່ອນເດ້ ກວ່າມັນຈະສຸກຫັ້ນນະ. ພິເສດຖ້າວ່າເຮົາປີ້ງເນາະ ມັນກໍຈະຫອມກວ່າເຮົາໜຶ້ງເດ້ທຸກຄົນ. ຜູ້ໃດທີ່ວ່າຍັງບໍ່ທັນເຄີຍເຮັດກິນນະ ລອງໄປເຮັດກິນເບິ່ງເດີທຸກຄົນເດີ. ບອກໄດ້ເລີຍວ່າແຊບຈົນຄິດຮອດພຸ້ນແຫຼະເນາະທຸກຄົນເນາະ. ກໍຖືວ່າແລ້ວລະເນາະ ເມນູໝົກປາ.